ສະບາຍດີໝູ່ຄູ່ ມື້ນີ້ມາກິນເຂົ້ານຳກັນພີ່ນ້ອງ ຕອນເຊົ້າ ກ່ອນຊິໄປການ. ຕຳບັກຫຸ່ງພີ່ນ້ອງ ໂອ້ ຕຳບັກຫຸ່ງໃສ່ກຸ້ງພີ່ນ້ອງ ຂອງເດັດພີ່ນ້ອງ. ປີ້ງກະດູກຂ້າງພີ່ນ້ອງ ໂອ້ ຕອນບັກໃຫຍ່ໜຶ່ງ ເຄິ່ງໂລພີ່ນ້ອງ ເຄິ່ງໂລກະດູກຂ້າງນະ. ແຊບໆນຳກັນພີ່ນ້ອງ ມື້ນີ້ຕຳບັກຫຸ່ງກັບເຂົ້າໜຽວ ໂອ້ ເນາະ. ມາເດີພີ່ນ້ອງເດີ ມາເດີ ກ່ອນຊິໄປວຽກ ເຂົ້າເຊົ້າກ່ອນພີ່ນ້ອງ ສວຍລະ. ມາ ມາ ແຊບນຳກັນພີ່ນ້ອງ ໂອ້ ຕຳບັກຫຸ່ງພີ້ ແຊບ. ມາພີ່ນ້ອງມາ ຝາກກົດໄລກົດແຊເດີພີ່ນ້ອງເດີ ຜູ້ທີ່ເຂົ້າມາຕິດຕາມຮັບຊົມຊ່ອງພໍ່ບ້ານນິດແຊນແນວຄືເກົ່າພີ່ນ້ອງ. ໂອ້ ເອົາແຕ່ເຊົ້າເດີ ມື້ນີ້ຕຳບັກຫຸ່ງເດີພີ່ນ້ອງ. ແຊບຄືເກົ່າພີ່ນ້ອງ ເຮັດເອງມື້ນີ້ ໄປຕະຫຼາດແຕ່ເຊົ້າພຸ້ນພີ່ນ້ອງ ໄປຊື້ກາບຜັກມາໃຫ້ເປັດໃຫ້ໄກ່ແດ່ ກໍເລີຍຊື້ແນວມາເຮັດກິນເລີຍ. ໄກ່ໝູພີ່ນ້ອງ. ຜັກບົ້ງລອຍຂ້າງເຮືອນ. ພີ່ນ້ອງ ໂອ້ ຂາໝູ ໂອ້ ຂາໝູໃຫຍ່ເປັນໜາ ຈີ່ກຽງນີ້ພີ່ນ້ອງ ມັນຍັງແຊບ. ຂອງແນວນີ້ເຂົາບໍ່ໃຫ້ສັບເນາະ. ແຊບພີ່ນ້ອງ ແຊບ. ຕອນກຸ້ງ. ໂອ້ ມາພີ່ນ້ອງມາ. ຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ ຕື່ນແຕ່ເຊົ້າເຮັດກິນເອງພີ່ນ້ອງ ແຊບ. ມາພີ່ນ້ອງມາ ຕຳບັກຫຸ່ງເອົາເຊົ້າເດີ. ມື້ນີ້ບັນຍາກາດດີພີ່ນ້ອງ ຝົນກໍບໍ່ຕົກ. ມາພີ່ນ້ອງມາ ແຊບໆ ຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ. ສຽງເປັດສຽງໄກ່ແຊວໆ ຢູ່ແຕ່ເຊົ້າພຸ້ນ ເກືອແລ້ວມັນຍັງຮ້ອງຢູ່ພີ່ນ້ອງ. ສອງໃຫຍ່ພີ່ນ້ອງ. ກິນຜູ້ດຽວຄືເກົ່າພີ່ນ້ອງ. ແຊບພີ່ນ້ອງ ແຊບ. ຝາກກົດໄລກົດແຊພີ່ນ້ອງເດີ. ປັນກຳລັງໃຈໃຫ້ຄົນບ້ານເຮົາ. ກະດູກຂ້າງກິນອັນນີ້ແຊບ ບໍ່ຕ້ອງໄປສັບມັນພີ່ນ້ອງ. ເນາະ ຕອນໃຫຍ່ໜຶ່ງ ເຄິ່ງໂລພີ່ນ້ອງ ກິນຜູ້ດຽວຄືເກົ່າ. ຕຳບັກຫຸ່ງຕຳເອງພີ່ນ້ອງ ປີ້ງກະດູກຂ້າງປີ້ງເອງ. ມື້ວານນີ້ຝົນຕົກເບິດມື້ ນ້ຳກໍຂຶ້ນພີ່ນ້ອງ ຢ້ານນ້ຳຖ້ວມອີກຮອບປີນີ້. ຂີ້ຄ້ານມ້ຽນເຄື່ອງ ເປັດໄກ່ພີ່ນ້ອງ ໂອ້ຍ ອຶກທຶກໂລດຄັນນ້ຳຖ້ວມນີ້. ປີກາຍນີ້ກໍຖ້ວມນະ. ເນາະ. ຍຸງກໍຫຼາຍພີ່ນ້ອງ ຂະໜາດເຊົ້າແລ້ວ ສວຍລະ ຍຸງຍັງຫຼາຍ. ບໍ່ໄດ້ເກັບມາຫາກິນກັບພີ່ນ້ອງ ສວຍລະ ຊິບໍ່ທັນວຽກ. ມາພີ່ນ້ອງມາ ແຊບໆ ກະດູກຂ້າງໝູ. ຝົນຊິຕົກອີກແລ້ວພີ່ນ້ອງ ຄວາມວ່າຝົນບໍ່ຕົກ. ຜັກບົ້ງເກັບຢູ່ທົ່ງນາຂ້າງເຮືອນ. ປາກຕະຫຼາດຊື້ເຂົ້າພີ່ນ້ອງ. ເບິດຢູ່ບໍ່ໄດ້ພີ່ນ້ອງເອີຍ ນະ ມານ້ອງ ຄຳໃຫຍ່. ຍາມເຊົ້າບຶດແຕ່ວຽກພີ່ນ້ອງ ກໍຢາກເກືອເປັດເກືອໄກ່ ກໍຢາກເຮັດກິນແດ່ພີ່ນ້ອງ ຫຼາຍວຽກພີ່ນ້ອງ. ມາ ໂອ້ ຂອບອົກຂອບໃຈເດີພີ່ນ້ອງເດີ ຜູ້ທີ່ເຂົ້າມາເບິ່ງ ຜູ້ທີ່ເຂົ້າມາກົດໄລກົດແຊໃຫ້ນ້ອງບູຄູເຮົາ ເປັນກຳລັງໃຈໃຫ້ເຮົາ. ແຊບໆເນາະ ໝູເນາະ ຕອນໃຫຍ່ພີ່ນ້ອງ ມື້ນະເຮັດກຸ້ງແຊ່ນ້ຳປາແຫຼະມື້ນະ ມື້ນີ້ຊື້ມາອີກໜ້ອຍໜຶ່ງ ໃສ່ກັບຕຳບັກຫຸ່ງ. ກິນຕຳບັກຫຸ່ງ ມັນຕ້ອງໃຊ້ມືພີ່ນ້ອງ ແຕ່ຊິວ່າໃສ່ປາກນຳໄດ໋ພີ່ນ້ອງ ບໍ່ຢາກໃຫ້ໃສ່ໄມ້ຖູນະ ມັນບໍ່ແຊບ ກິນອາຫານລາວແນວນີ້ ຕ້ອງຈັ່ງຊີ້ພີ່ນ້ອງ. ສຽງໄກ່ພີ່ນ້ອງ ເອົ້າ ຂອບໃຈພີ່ນ້ອງເດີ ຝາກກົດໄລກົດແຊກັນຕໍ່ ຂອບໃຈຫຼາຍພີ່ນ້ອງ.